ປາໂຕບັກໃຫຍ່. ມີໄຂ່ ມີໄຂ່ຫວາ? ນັ້ນແຫຼະ. ພໍ່ກໍຈື່ບໍ່ຜິດເດີ. ແບບ ອັນນີ້ເປັນໂຊນຂາຍປາ ໂຊນຂາຍປາ ຕະຫຼາດເຊົ້າ ຂາຍຂອງສົດ. ໂອ້ໂຫ ໃສ່ປານິນ. 16 ປາງາມໆ ກິນກັບຕົ້ມຕາຫວານ. ເອົາໂລໜຶ່ງບໍ? ເອົາ ເອົາຕົວນ້ອຍ ເອົາຕົວນີ້. ໂລໜຶ່ງ ເອົາໂລໜຶ່ງ. ເອົາເຍອະບໍ? ມັນຈະແບບໃດ? ເອົາຕົວນ້ອຍຕົວໃຫຍ່. ອັນນີ້ໂຊນຂາຍໄກ່ປາ ນີ້ ໂອ້ ລາວໂຄ້ງ ລາວໂຄ້ງຫຼາຍ ຍັງເລັກເນາະ ນີ້ ໄດ້ປາແລ້ວ 2 ໂລ. ໂຊນນີ້ຄ່ະ ຈະເປັນບ່ອນຂາຍຜັກເນາະ ນີ້ ຄົນຫຼາຍແຮງ ທີ່ຕະຫຼາດເຊົ້າ ເປັນຫຍັງເກາະ ຕະຫຼາດຂົວດິນ. ໂອ້ ຝົນຕົກ. ຂາຍເຄື່ອງແຫ້ງ ເຄື່ອງແຫ້ງ ຂາຍຜັກຂາຍໝີ່. ມາຕະຫຼາດແລ້ວຫວາ? ໂອ້ ເອີ ບໍ່ຈັບເນາະ ມັນມາແລ້ວຫວາ? ເພາະວ່າ ເພາະວ່າເຮົາຂາດແຄນໄວ້ຊິຖືກເລີຍ. ເອີ ຫອມອີກ. ເອີ ຖ້າຖາມເວລາ ຖາມພີ່ນະ. ໂອ້ຍ ຈັກລາວຢູ່ມຸມໃດລະບຸນີ້. ໂອ້ ຈັກແລ້ວກໍເຫັນລາວ. ອັນນີ້ຂາຍເຫັດ ງາມຂະໜາດເລີຍ. ຂາຍຜັກ. ນີ້ຫວາ? ເອົານີ້ຊິ. ຄິດວ່າຍ່າງໄປຍ່າງໄປຈະເຈີແມ່ນາງບໍ່? ນອນ ມາໂຊນໃດ? ວ່າລາວເອົາເງິນຄືນແລ້ວ ລາວມາເມື່ອວານນີ້ເດີ. ໂອ້ ບັກນາວງາມຂະໜາດເລີຍ ເຜັດງາມເນາະ ວ່ານີ້ ເຫຼັ້ນ. ຄົນຫຼາຍຂະໜາດເລີຍ. ປະໂທພັດບໍ່ເຂົ້າໃຈ ວິນ ແກແມງເມົາ ເມົາ ມັນມາຂອງທາງຜັກແລ້ວ. ບັກກ້ວຍເດ້ລະ ຢູ່ບັກກ້ວຍ. ອໍ ໂຊນໝາກໄມ້ບາດນີ້. ຕິ ໂອ້ຍ ໜ້ອຍດຽວກໍບໍ່ໄຫວແລ້ວ ໂອ້ຍ ໂອ້ ຫຼ້າ ຄືໃຫຍ່ແທ້ ໃຫຍ່ແຮງເນາະ. ມາເອົາອາໂວກາໂດກໍບໍ່ເຫັນ ກ້ຽງ ເລື່ອງມີເງາະ ຄົນຢາກຫຼາຍ ຫຼາຍແຮງອີ່ຫຼີ ເພາະວ່າຕອນເຊົ້າເນາະ ຕອນເຊົ້າຈະມີຄົນຫຼາຍໆມາຊື້. ເພິ່ນງົດລະດົມບໍ່ໃຫ້ໃຊ້ຖົງຢາງ. ເອົາໄວ້ 5000 ກີບເລີຍ. ຄັນຊື້ໄປໃຫ້ແມ່ຕູ້ເພິ່ນຈະບໍ່ໝຸ່ນບໍ່? ເອົາ 3000 3000 ໄວ້ພີ່ນ້ອງ ໄວ້ ໄວ້.